ເປັນຕະຫຼາດສົດ ຕະຫຼາດສົດຂອງອັນນ່າ ຂອງແມັກເນາະ ຕະຫຼາດແບບວ່າຜູ້ໃດຢາກກິນອາຫານເມັກຊິກັນ ເຮົາມາຕະຫຼາດນີ້ ມີຄົບ ເບິ່ງມະຂາມ ຄົບມະຂາມ ມາຈາກເມັກຊິໂກ ຖົງເທົ່າໃດນີ້? ຖົງໜຶ່ງ 4 ດອນ. ໂອ້ ສະບາຍດີ ສະບາຍດີ FC ສະບາຍດີໄອ້ອຸ່ນ ສະບາຍດີ FC ທາງບ້ານ. ມື້ນີ້ແມ່ບ້ານພາມາສຳຫຼວດຕະຫຼາດເມັກຊິກັນ ຕະຫຼາດພີ່ນ້ອງແມັກເຮົາເນາະ. ມື້ນີ້ເຮົາໄດ້ລາຄາໝາກສາລີລາຄາຖືກເດ້ນີ້ ສາມມັດ 3 ໝານຕໍ່ດອນ 3 ໝານຕໍ່ດອນ. ແລ້ວໄດ້ໝາກສາລີຖືກ ຢູ່ໃກ້ກິນໝາກເຜັດ ສາລີແຊບໆ ມາ ຢູ່ແຖວນີ້ມີແຕ່ຄົນແມັກ ຄົນແມັກຫັ້ນນະ ຕະຫຼາດເຂົາເຈົ້າ. ແມ່ນ ມີຕະຫຼາດເຂົາເຈົ້າ ເຂົາເຈົ້າເຮັດໃໝ່ເນາະ. ເອີ ເຂົາເຈົ້າຄືວ່າກວ້າງກວ່າເກົ່າ ກວ້າງຂຶ້ນ. ເບິ່ງ ໄປເບິ່ງຜັກໝີ່ສີ່ໃບເນາະ ວ່າມັນຖືກຫຼືມັນແພງເນາະ. ແມ່ນ ເລືອກ ຕອນນີ້ເລືອກເອົາໝາກສາລີຊະກ່ອນ. ແມ່ນໆ. ມາສຳຫຼວດອັນນ່າ ສິນຄ້າຕະຫຼາດເມັກຊິກັນ ຢູ່ແອຣິໂຈ ຢູ່ຮອຕອນ ເມືອງຮອຕອນຊີຕີ ເທັກຊັສ. ເຂົາເຈົ້າກໍມັກກິນເຜັດແດ່ ແບບນີ້ຕ້ອງເຜັດກັນ. ແມ່ນ ເຮົາກໍຊິຊື້ເນາະ ໄປເຮັດແຈ່ວ ຕຳແຈ່ວໝາກເຜັດແຊບໆ. ໂອ້ ລາວເລືອກເອົາຈັກອັນ? ເຮົາເອົາຫົກອັນ. ໂອເຄ ອັນ 2 ດອນ. ກໍໄອ້ອຸ່ນ ເຮົາມາຕະຫຼາດນີ້ເນາະ ມັນເປັນຕະຫຼາດສົດ ຕະຫຼາດສົດຂອງອັນນ່າ ຂອງແມັກເນາະ ຕະຫຼາດແບບວ່າຜູ້ໃດຢາກກິນອາຫານເມັກຊິກັນ ເຮົາມາຕະຫຼາດນີ້ ມີຄົບ ເບິ່ງມະຂາມ ຄົບມະຂາມ ມາຈາກເມັກຊິໂກ. ຖົງເທົ່າໃດນີ້? ຖົງໜຶ່ງ 4 ດອນ. ເປັນມະຂາມສົ້ມ. ສາວນາຍຍັງເບິ່ງໃກ້ໆເດີ ມະຂາມສົ້ມ. ເອີ ແມ່ນໆ ມະຂາມ ມະຂາມບໍ່ຮູ້ວ່າສົ້ມຫຼືຫວານ. ນີ້ແມ່ນອັນນັ້ນ ອັນນີ້ນີ້ ແມ່ນຫຍັງ ໝາກເຜັດຫວາ? ບໍ່ໆ ດອກກະຈຽວ. ເອີ ບໍ່ແມ່ນດອກກະຈຽວ ດອກກະຈຽບ. ອໍ ເອີ ຄົນແມັກເຂົາເຈົ້າກໍກິນໄດ້ນ້ຳກະຈຽບເນາະ ເຂົາເຈົ້າໄປເຮັດນ້ຳ. ລາຄາເດີ ເບິ່ງລາຄາເດີ 4 ດອນ 4 ດອນເທົ່າກັນເນາະ. 4 ດອນ ແມ່ນ ເຂົາເຈົ້າເອົາໄປຕົ້ມເຮັດເປັນນ້ຳສີ ມັນຈະອອກສົ້ມໆ ນ້ຳກະຈຽບ. ອັນນັ້ນບໍ່ແມ່ນໝາກບົກເດ້. ໝາກອີ່ຫຍັງ? ພີຄອນ ໝາກບົກ ໝາກບົກອາເມລິກາ. ໄປ ພ້າວ ນີ້ຢູ່ບ້ານນີ້ມີໝາກພ້າວແຫ້ງ ນີ້ຜູ້ໃດມັກໝາກກະທິ ໝາກພ້າວສົດ ປອກໃຫ້ຮຽບຮ້ອຍເນາະ ເອົາໄປຂູດເອົາ. ໄອ້ບຸນມີກະຕ່າຍບໍ່? ບໍ່ ບໍ່ມີ ກະຕ່າຍບໍ່ມີນະ. ໜ່ວຍໜຶ່ງ 2 ດອນ ໜ່ວຍໜຶ່ງ 2 ດອນ ໝາກພ້າວແຫ້ງ 2 ດອນ. ອັນນີ້ຮູ້ວ່າແມ່ນຫຍັງ? ເຜືອກຫວາ? ຄ້າຍໆຄືເຜືອກ ຄືເຜືອກ ເນາະ. ຮ້ອງຫຍັງຫວາ? ບ້ານເຮົາຮ້ອງຫຍັງຫວາ? ອັນນີ້ກໍຈະຂາຍອັນລະ 2 ດອນ. ເອີ ຫົວສາຄູນະ ບ້ານເຮົາຮ້ອງເຜືອກ. ມັນ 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 ດຣາກອນ ມັນມ່ວງ. ຮະ? ມັນ ມັນ. ໂອ້ ອັນນີ້ແມ່ນໝາກສີດາ ເຂົາຂາຍ ເຂົາເຈົ້າຂາຍເປັນພາວ ພາວລະ 5 ດອນ. ເບິ່ງ ອັນນີ້ ຄົນແມັກເຂົາເຈົ້າມັກກິນໝາກເຜັດເດ້. ນີ້ແມ່ນໃນອີ່ຫຍັງຫວາ? ບໍ່ແຊບນີ້ ບໍ່ຮູ້ເລີຍນີ້ ບໍ່ຮູ້. ອັນນີ້ອາໂວຄາໂດ ສອງໜ່ວຍຕໍ່ດອນ. ລຸ້ນນ້ອຍລຸ້ນໃຫຍ່ເດ້ ລຸ້ນນ້ອຍນີ້ ອໍ ລຸ້ນໃຫຍ່. ໂອ້ ອັນນີ້ລຸ້ນໃຫຍ່ ສອງໜ່ວຍ ສອງໜ່ວຍ 5 ດອນ. ໝາກມ່ວງໜ່ວຍລະ 3 ດອນ. ພາທຸກຄົນມາຍ່າງຕະຫຼາດແມັກມື້ນີ້. ເຮົາຊິເອົາໝາກເຜັດ ນີ້ໝາກເຜັດເຂົາເຈົ້າມີຫຼາຍປະເພດ. ມາເບິ່ງ ມາເບິ່ງ ນີ້ ມາເບິ່ງ. ຮະ? ອັນນີ້ແມ່ນໝາກຖົ່ວບໍ່? ບໍ່ແມ່ນຕິ. ແບບນີ້ມັນມີໃນ ເຫັນບໍ່? ໂອ້ ຄືສະໂນພີເນາະ. ແມ່ນ ຄືຢ່າງສະໂນພີ ມັນມີຊື່ຕົວະນີ້ ຂອງລຸງບໍ່ມີຊື່. ບໍ່ຮູ້ ບໍ່ເຫັນຊື່. ອັນນີ້ແມ່ນໝາກອັນນັ້ນ ຕົ້ນກະບອງເພັດ. ອ້າຍອຸ່ນເຄີຍກິນບໍ່? ບໍ່ ບໍ່ເຄີຍ. ແຊບ. ເຂົາເຈົ້າເອົາໄປຂົ້ວໃສ່ຊີ້ນ ມັນຈະລົດຊາດອອກສົ້ມໆໜ້ອຍໜຶ່ງ. ບັກເຜັດນີ້ ເຜັດ ເຜັດ ທຽບໃສ່ກັບບັກເຜັດອັນນ່າ ເຜັດຂີ້ໜູເຮົານະ ອັນນີ້ເຜັດກ່ອນ. ນີ້ ອັນນີ້ກໍບັກເຜັດ. ອໍ ບັກເຜັດຫຼາຍ ຫຼາຍໝົດເລີຍ. ແລ້ວ ນີ້ກໍບັກເຜັດ. ບັກເຜັດນີ້ແມ່ນຄົນແມັກເຂົາເຈົ້າເອົາໄປອັນນ່າ ເອົາໄປອັນນ່າ ຍັດໄສ້ເນາະ ຍັດໄສ້ແລ້ວເອົາຊີ້ນໃສ່ ຊີ້ນໃສ່ແລ້ວເອົາໄປທອດໃສ່ກັບຊີສ ໃສ່ກັບໄຂ່. ເຜັດໃຫຍ່. ອັນນີ້ບັກເຜັດໃຫຍ່ ເຮົາເອົາໄປໜຶ້ງເຮັດອົ່ວ. ອັນນີ້ ໂອ້ ຫຼາຍ ບັກເຜັດ ບັກເຜັດ. ໃສ ອໍ ຂີງ ຫົວໃຫຍ່ເນາະ. 2 ດອນ 50 ພາໜຶ່ງບໍ່ນີ້? ແມ່ນ ແມ່ນຢູ່. ເຂົາຈະຂາຍເປັນພາ. ຫົວໃຫຍ່ເລີຍ. ຂີງກຸງເທບບໍ່ໃຫຍ່ປານນີ້. ມັນໝາກອີ່ຫຍັງອັນນີ້? ໂອ້ ແປກວ່າ. ເອີ ແປກ ບໍ່ເຄີຍເຫັນ. ຄືໝາກສະເວີບ້ານເຮົາເລີຍ. ເຮົາຊິໄປເອົາໝາກເຜັດ. ເອົາໝາກເຜັດ. ເຮົາກໍຍັງເລືອກຢູ່. ອັນນີ້ມັນສຸກມາແລ້ວຫວາ? ອັນນີ້ ໂອ້ ຄົນຫຼາຍ ຄົນຫຼາຍເນາະ ຈົນໄດ້ຫຼີກທາງກັນໄປ. ຈ້າ ລົດໝາກເຜັດ. ງາມ ໝາກເຜັດເຂົາເຈົ້າ. ເອົາຖົງມັນ. ຕອນນີ້ເຮົາຄືມາທ່ຽວຢູ່ປະເທດເມັກຊິໂກ. ເອີ ໝາກເຜັດນີ້ຕຳແຈ່ວແຊບ ມັນບໍ່ເຜັດຫຼາຍ. ຄົນຫຼາຍໆ ມ່ວນນຳຄົນຫຼາຍ. ເຮົາມາຊື້ໝາກເຜັດນີ້ ເຮົາເອົາຂວັນມັນອອກ. ຮູ້ບໍ່ເປັນຫຍັງວ່າເຮົາເອົາຂວັນອອກ? ນຳມາກະ ແມ່ນແລ້ວ. ຂີ້ລັກໜ້ອຍໜຶ່ງເດີ. ເອີ ຍຸກນີ້ຍຸກອັນໃດແພງ ໄດ້ໜ້ອຍໜຶ່ງເຮົາກໍເອົາ. ເບິ່ງຊິເບິ່ງ ໝາກເຜັດປານໃດ. ໂອ້ ໝາກເຜັດຫຼາຍລຸ້ນ. ເຂົາເຈົ້າຈັດໄວ້ງາມ. ເອີ ໃຫ້ແມ່ບ້ານເລືອກ. ຜູ້ໃດມັກກິນອັນນ່າ ເຂົ້າປຸ້ນແລ້ວເຮັດໝາກເຜັດແກງເອົາເອງເນາະ. ນີ້ໝາກພິກແກງ ເອົາໄປແຊ່ນ້ຳອອກມາແດງງາມ. ເວົ້າແລ້ວ ຄືມີແບບຄ້າຍໆອາຫານແບບບ້ານເຮົາເນາະ. ແມ່ນ ເພາະວ່າຕະຫຼາດເມັກຊິກັນກັບຕະຫຼາດເອເຊຍເຮົາ ອາຫານຢາກຄ້າຍໆຄືກັນ. ແມ່ນ ເປັນຕະຫຼາດສົດ. ໝາກນັດນີ້ພາລະດອນ. ບັກຫຸ່ງກັບພາລະດອນ. ບັກຫຸ່ງພາລະດອນກັນ. ໜ່ວຍໃຫຍ່ໄປໃຫ້ແລ້ວ ເຮົາຊິກິນເບິດບໍ່? ໝົດ ໝົດ. ໝົດບໍ່? ໝົດ. ເອົາໜ່ວຍໜຶ່ງເນາະ. ໃຫຍ່ດີເນາະ. ແມ່ນ. ຢູ່ບ້ານເຮົາກໍໃຫຍ່ ໃຫຍ່ກວ່ານີ້ມີບໍ່? ມີ. ເຂົາເຈົ້າຊິຜູ້ເບິ່ງກໍຊິ ໂອ້ຍ ຈະແມ່ນບ້ານນອກແລ້ວ ເຂົາຊິວ່າ. ເອົາໜ່ວຍນ້ອຍຊະ. ແມ່ ໝາກກ້ວຍ 59 ເຊັນຕໍ່ພາວ. ອັນນີ້ຕົ້ນກະບອງເພັດເນາະ. ຊອຍໄວ້ແລ້ວ. ຈາກທີ່ເຮົາເຫັນ ອັນນີ້ແມ່ນເຂົາເຈົ້າລອກໜາມໃຫ້. ອັນນີ້ລອກໜາມແລ້ວ ອັນນີ້ຊອຍແລ້ວ. ອັນນີ້ເປັນນ້ຳເດ້ນີ້ ທີ່ເຂົາເຈົ້າ ແມ່ນນ້ຳ. ໂອ້ ເຂົາເຈົ້າບົດໄວ້ໃຫ້. ແມ່ນໆ ພ້ອມດື່ມເລີຍເນາະ. ໂອ້ ມັກເຫັນບໍ່ ສັງເກດມີແຕ່ໝາກເຜັດໝາກຫຍັງ. ແມ່ນ ເຂົາເຈົ້າມັກກິນ ປະເພດຂອງເຄື່ອງເທດ. ໂອ້ ນີ້ເຫັນບໍ່ນີ້ ອັນນີ້ບໍ່ ເຂົາເຈົ້າໄປແກງໃສ່ໂປໂລນີ້. ຊິນນາມອນນະ. ເອີ ແມ່ນໆໆ. ແມ່ນບໍ່ເດັ່ນ? ບ້ານເຮົາຮ້ອງສີຂຽດ. ກຸ້ງແຫ້ງສົມຊື່ເນາະ. ແຫ້ງຄັກແຫ້ງແນ່ເນາະ. ແມ່ນໆ. ໂອ້ ກຸ້ງແຫ້ງແນວເປັນແບບຜົງກໍມີ. ໂອ້ ໄປໃສ່ແຈ່ວມະຂາມ. ນີ້ມະຂາມຢູ່ລຸ່ມນີ້ກໍມີ. ເຫັນນ້ຳລາຍອອກ. ແຈ່ວໝາກມ່ວງ ແຈ່ວໝາກມ່ວງ. ຮ້ານນີ້ເຂົາເຈົ້າຂາຍປາ ຂອງອາຫານປະເພດ ຊີຟູດ. ເບິ່ງເຜັດແຮງ ຮູ້ສຶກວ່າໂລດວ່າເປັນຟ້ານີ້ມີແຕ່ບັກເຜັດ. ເອົາລະ ເຂົາເຈົ້າມັກເຜັດເລີຍ. ເບິ່ງອັນນີ້ຂອງແກ້ມກັບເບຍ. ໂອ້ ນີ້ຂອງແກ້ມກັບເບຍນີ້ເດ້ ນີ້ເດ້ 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 ເຂົາເຈົ້າ ຍຳເນາະ ຍຳກຸ້ງ ຍຳກຸ້ງ ຍຳ ຄືວ່າບ້ານເຮົາເຂົາເຈົ້າວ່າແຊ່ກຸ້ງ ກຸ້ງແຊ່ນ້ຳປາ. ອັນນີ້ເຂົາເຈົ້າວ່າ ນີ້ມັນສຸກແລ້ວເນາະ. ສຸກ ຂອງສຸກແລ້ວນີ້ ແຊບເດ້ນີ້. ນີ້ຕົວຢ່າງ ຕົວຢ່າງ. ຊາວິເຊ່ເນາະ ນັ້ນແຫຼະ ເປັນຊາວິເຊ່ ຊາວິເຊ່ ແຊບ. ຊາວິເຊ່ເພິ່ນຊິຊີມເບິ່ງແຊບຢູ່. ແຊບ ນີ້ກິນກັບອັນນີ້. ໂອ້ ແມ່ນໆໆ ແມ່ນ ຂອງແກ້ມຕ້ອງກິນກັບແຜ່ນປໍເປ້ຍທອດ ອັນນີ້ກິນກັບອັນນີ້. ອັນນີ້ສະໄປຊ ໂອ້ ຄັອກເທວຊຣິມ ອັນນີ້ແມ່ນຈ້ຳແຊບຄືກັນ. ປາແຫ້ງ ໂອ້ ເປັນພວກຊີຟູດ. ອັນນີ້ເປັນຟລາເວີທໍເຕ້ຍ ເຊິ່ງເປັນແຜ່ນ ນີ້ເຂົາເຈົ້າເຮັດອອກຈາກນີ້ເລີຍເດ້ນີ້. ເນື່ອງຈາກຢູ່ຂ້າງໃນເຂົາເຈົ້າເຮັດອອກມາເປັນແຜ່ນຟລາເວີທໍເຕ້ຍ. Presidente Daniel Noboa, quien fue reelegido. Hoy se conoció que Ecuador se encuentra en estado de máxima alerta debido a informaciones de inteligencia que advierten sobre un supuesto plan ກຽບໝູ ກຽບໝູ ມາເປັນແຜ່ນແນວນີ້ເລີຍ. ຖົງລະຫວ່າງ 10 ຖົງ 7 ດອນກໍມີ 7 ດອນ 59. ມີ 7 ດອນ. ກຽບໝູນີ້ ນີ້ກໍແມ່ນຂອງ 15 ດອນ. ອັນນີ້ແຊບ. ທອດ ເຂົາເຈົ້າທອດແລ້ວຢູ່ນີ້. ແມ່ນ ເຂົາເຈົ້າທອດຢູ່ນີ້ໃໝ່ໆ. ຖົງໜຶ່ງ 6 ດອນ 5 ດອນ 99. ນີ້ແຊບ. ກຽບໝູ ມັນແຊບ ແຕ່ວ່າເຮົາເປັນຄົນທີ່ວ່າບໍ່ກິນເຄັມ. ແມ່ນ ອັນນັ້ນກໍແຊບອີກ. ນີ້ກໍກຽບໝູ ຮ້ານນີ້ກຽບໝູກັນ ກັບເຂົ້າໜຽວ ບໍ່ຮູ້ຈັກກີ່ນີ້ນະ ນີ້ນະ. ແຊບເນາະ ສົດໆ ໃສ່ເຂົ້າປຽກ. ໂອ້ ເນາະ ໃສ່ເຂົ້າປຽກແຊບ. 10 ດອນ. ຮູ້ສຶກວ່າລາຄາຂຶ້ນເດ້ນີ້. ຂຶ້ນ. ແມ່ນ ແຕ່ກີ້ເຮົາຊື້ຖົງຊ່ຳນີ້ 5 ດອນ ນີ້ 10 ດອນນະ. ໂອ້ ຫ້າງນ້ຳໃຫຍ່ມາພີ້ເນາະ. ໂອ້ ໃຫຍ່ຄັກ. ໂທ້ ສອນ. ໂອ້ ຄັກເລີຍ ເກັບເງິນມີຫຼາຍຂະໜາດ ຫຼາຍຊາຍ. ແຊບເນາະ. ເນຍ ອັນນີ້ເຂົາເຈົ້າມີຂາຍອາຫານສຳເລັດ ປະເພດແຈ່ວ ມັກແບບໃດ? ສົມພໍຄົນແມ່ເຂົາເຈົ້າມັກກິນໝາກເຜັດນະ ເຂົາເຈົ້າມັກກິນແຈ່ວ. ອາຫານສຳເລັດ ເຂົາເຈົ້າຂາຍ. ໂອ້ ນີ້ກໍກຽບໝູ ຖົງລະ 10 ດອນ. ເບິ່ງແຄ່ນະ ໝູກອບ. ເຄ້ກ ເຄ້ກກໍບໍ່ຫວານເດ້ ເຄ້ກເຂົາເຈົ້າ 90 ຫຼາຍລາຄາ. ອັນນີ້ເຂົາເຈົ້າກໍເຮັດຢູ່ໃນນີ້. ຂອງຫວານ. ເອົາຂະໜົມແມ່ກັນບັດນີ້. ຮູ້ສຶກວ່າຂະໜົມຂຶ້ນລາຄາເນາະ ແຕ່ກີ້ສາມກ້ອນຕໍ່ດອນ ດຽວນີ້ກ້ອນລະດອນ. ໂອ້ ກ້ອນລະດອນ. ແມ່ນ. ເອົາໄປຊີມ. ເຂົ້າຈີ່. ໂອ້ ເອົາໃໝ່ໆ ຊື້ມາແລ້ວໃໝ່ໆ. ອັນນີ້ກໍຈະເຮັດອອກມາໃໝ່ໆ. ນີ້ຄ່ະ ຂະໜົມມັນໂຕນີ້ Yeah, butterfly. ເອົາເບິ່ງເຂົ້າຈີ່ ເຂົ້າຈີ່ ເຂົ້າຈີ່ ວັນນີ້ເຂົາເຈົ້າສອງອັນຕໍ່ດອນ. ກຳລັງຈັດ ເບິ່ງເພິ່ນເຂົາເຈົ້າມາລົງຕະຫຼາດ ໃນຕະຫຼາດເຂົາເຈົ້າ ແຄຊເຊຍຢູ່ຝັ່ງນີ້ ເລື່ອງແມັກ. ໂອ້ ກໍບໍ່ແພງ 3 ດອນປາຍ 12 ໜ່ວຍ ຫຼາຍລາຄາ ມີຫຼາຍລາຄາ. ວ່າເຂົາເຈົ້າໃສ່ບູດ ມີບູດ ໃສ່ເສື້ອແອວ ໃສ່ໝວກ ສັງເກດເຂົາເຈົ້າ ສັງເກດເຂົາເຈົ້າໃສ່. ເອົາໄປທາງນີ້ ອັນນີ້ຂາຍສາຍ ຂາຍຊີ້ນສົດ. ໂອ້ ຊີ້ນເຂົານີ້ກໍມີເປັນແພັກ ຊີ້ນນີ້ 15 ດອນແພັກໜຶ່ງ. ອັນນີ້ເຂົາເຈົ້າກຳລັງດູກຫຍັງ ດູກຫຍັງນີ້ ດູກຫຍັງ ດູກໝູເດ້ນີ້ ແພັກລະ 10 ດອນ. Pork rib. 11 ດອນ. ອັນນີ້ກໍເທົ່າໃດ 7 ດອນ 83 ເກືອບ 8 ດອນນັ້ນ. ໄກ່ແພັກໜຶ່ງ 18 ດອນ. ໜຶ່ງ ສອງ ສາມ 6 ດອນ 33. ປີກໄກ່ແພັກນີ້ 20 ດອນ 19 ດອນແພັກນີ້. ໄກ່ອີ່ຫຍັງ drumstick. ຂາໄກ່ນີ້ບໍ່? ຂາໄກ່ນີ້ 99 ເຊັນ. ອໍ ມັນ 4 ດອນ. ຕີນໄກ່ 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 11 ດອນ. ບໍ່ ໄກ່ນະເປັນຖົງ. ເອົາເປັນຖົງດຽວ. 99 ເຊັນຂອງເຮົາ. ໂອ້ ຖົງໃຫຍ່ ຖົງນີ້ 17 ດອນ. ໂອ້ ຫຼາຍໜັກ. ເຂົ້າມາຕະຫຼາດນີ້ເຂົ້າຢູ່ເມືອງລາວເລີຍ. ແມ່ນບໍ່? ແບບລາວອະ. ແມ່ນ ແບບລາວໆອະ. ຄົນຫຼາຍ ແບບວ່າບັນຍາກາດອົບອຸ່ນແບບຄອບຄົວນະ. ເບິ່ງລໍ້ໃຜກໍເຕັມ ເຕັມ. ເພາະວ່າຄົນແມັກນີ້ເຂົາເຈົ້າມັກກິນເດ້ ແລະອີກຢ່າງໜຶ່ງ ເຂົາເຈົ້າຄອບຄົວໃຫຍ່ ລູກຫຼາຍ. ເບິ່ງແຕ່ລະຄົນ. ແມ່ໜຶ່ງນີ້ລູກລະຫວ່າງສີ່ ແມ່ໜຶ່ງລູກສາມ ລູກ ລູກສາມ ລູກສີ່ ເປັນຍາດຂອງນ້ອງສາວ. ແມ່ໜຶ່ງເຂົາຜູ້ຊາຍແມັກເຂົາເຈົ້າເຮັດວຽກຂ້າງນອກ. ແມ່ນໆ. ສ່ວນຫຼາຍເຂົາເຈົ້າເຮັດວຽກອັນນ່າ ເປັນອັນນ່າ ເປັນຊ່າງ ເປັນກຳມະກອນ ເມຍກໍຢູ່ບ້ານລ້າໆ ເຮັດວຽກ. ແມ່ນແລ້ວ ບັດນີ້ເຮົາໄດ້ເຮັດນຳກັນແລ້ວບັດນີ້ ເນາະ. ອັນນີ້ແມ່ນເຮົາມາສຳຫຼວດຕະຫຼາດເນາະ ພີ່ນ້ອງເນາະ ວ່າປະເທດແມັກນີ້ເຂົາເຈົ້າໄດ້ຮັບຜົນກະທົບຫຍັງແດ່ ຫຼັງຈາກວ່າພໍ່ຕູ້ທຳລາວປະກາດວ່າຂຶ້ນພາສີ ແຕ່ວ່າພາສີນັ້ນກໍຍັງບໍ່ໄດ້ຖືກຕັດເທື່ອເນາະ. ແມ່ນໆ. ເອົາມາ ລາຄາກໍຍັງແບບວ່າປົກກະຕິ. ບັດນີ້ເຮົາຊິຈ່າຍເງິນ ໝ່ອງນີ້ຈ່າຍເງິນ. ພີ່ນ້ອງ ອັນນີ້ຂະໜົມນີ້ແມ່ນຂະໜົມຍອດຮິດຂອງອັນນ່າ ຄົນແມັກເດີ. ຜູ້ໃດໄປເມັກຊິໂກຕ້ອງມີຂະໜົມນີ້ມາ ບໍ່ມີນີ້ມາແມ່ນບໍ່ໄດ້ໄປຮອດ. ຂ້າງໜ້ານີ້ກໍມີຕູ້ຝາກເງິນ ຈ່າຍເງິນ ຝາກເງິນ. ອັນນີ້ອອກມາຂ້າງນອກ. ໂອ້ ມີຄົນມາຂາຍເຄື່ອງເສີຍ. ໂອເຄເນາະ ພີ່ນ້ອງເນາະ ເຮົາກໍໄດ້ເຄື່ອງແລ້ວ. ວ່າຊິມາຊື້ໝາກມ່ວງນ້ອຍບໍ່ມີເນາະ ເຮົາກໍໄດ້ຫຼາຍອັນຫຼາຍຢ່າງ. ໂອເຄ. ວ່າຊິມາເລາະຫຼິ້ນເລ່ນ. ແມ່ນໆ. ເນາະ ພີ່ນ້ອງ. ພໍ້ກັນໃໝ່ຄລິບໜ້າເດີ. ເຮົາກໍພາມາເລາະຕະຫຼາດມ່ວນໆເນາະ ຕະຫຼາດເມັກຊິກັນໃນເມືອງ ຕະຫຼາດເມັກຊິກັນ. ຖືວ່າລາຄາສິນຄ້າຍັງບໍ່ໄດ້ມີການປ່ຽນແປງ ຍັງຄືເກົ່າ. ຖ້າຟັງເບິ່ງອີກຈັກ 2-3 ເດືອນແລ້ວເຮົາມາໃໝ່ເນາະ. ໂອເຄ ເອົາ ເຈີກັນຄລິບໜ້າ ບາຍບາຍ.